ອົາໄມ້ບໍ່ ເອົາບລັອກບໍ່ ໂດຍ ເອົາປູນບໍ່ ຜູ້ລະເລັກລະນ້ອຍ ຜູ້ລະພັນສອງພັນກະຍິນດີ ທາງບ່າວເອັນກໍໄດ້ ໂດຍ ຊ່ອຍກັນໄປຫັ້ນນະ ໂດຍ ໂດຍ ເຈົ້າໄດ້ຢ່າງໜຶ່ງ ຂ້ອຍໄດ້ຢ່າງໜຶ່ງກໍໂອເຄແລ້ວ. ແມ່ນ ດຽວກໍພໍເອງເນາະ ເຮັດຈັ່ງໃດທາງບ່າວສິງກໍອີ່ຕົນລາວ ພີ່ນ້ອງເອີຍ ຄືເຫັນແຫຼະ ໂອ້ ມື້ພິເສດເນາະ ເບິ່ງແດ່ນະ ບ່າວແສນ ຈັກຊ່ຳໃດແລ້ວ ລາວອັນຂັບລົດເຂົ້າມາຈອດໄວ້ໃຫ້ເຈົ້າຫະ ຂັບເປັນຢູ່ບໍ່ລົດໃຫຍ່ຫະ? ຂັບເປັນແຕ່ລົດຈັກ. ເອີ ຂັບເປັນແຕ່ລົດຈັກນະ. ລົດໃຫຍ່ຍັງບໍ່ເຄີຍ. ບໍ່ເຄີຍບໍ່? ເຄີຍລະ ອັນບ່າວແສນຕື່ນນອນມາແລ້ວໄດ້ຮັບຂ່າວດີເລີຍມື້ນີ້. ຂ່າວດີຫຍັງເດ້ມື້ນີ້ເນາະ? ໂອ້ຍ ຂ່າວດີກະ ປ້າ ຜູ້ສັງມາແດດແທ້ມື້ນີ້ພີ່ນ້ອງ ແດດຄັກແດດແນ່ຫັ້ນ. ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເດີພີ່ນ້ອງເດີເນາະ. ພໍ້ກັນຄືເກົ່າຄືເດີມກັບຊ່ອງສາວບຸນມາບ້ານເຮົາ. ມາພໍ້ກັນມື້ນີ້ພີ່ນ້ອງ ຫຼັງຈາກຂຶ້ນພິທີ ຫຼືວ່າເຂົ້າພິທີຂຶ້ນເຮືອນໃໝ່ຂອງບ່າວສິງສຳເລັດແລ້ວເນາະ. ມື້ນີ້ກໍຖືວ່າເປັນມື້ດີມື້ງາມເດ້ພີ່ນ້ອງເອີຍ ເພິ່ນຈຶ່ງເລືອກຂຶ້ນເຮືອນໃໝ່ເນາະ. ສາວບຸນກໍມື້ນີ້ມາພໍ້ກັນໃນຄລິບນີ້ພີ່ນ້ອງເອີຍ. ສາວບຸນກໍມີຂ່າວດີເພີ່ມເຕີມ ຊິມາບອກທາງບ່າວສິງ ແລ້ວກໍຊິບອກທາງ FC ທຸກຄົນນຳເນາະ. ຂອບບຸນຂອບຄຸນທຸກຄົນທີ່ເຂົ້າມາໃຫ້ກຳລັງໃຈພີ່ນ້ອງເອີຍ. ມື້ນີ້ຊິມີຂ່າວດີມາບອກຫັ້ນແຫຼະ ຂ່າວດີຊິມີເງິນສົມທົບອັນເຮັດຫ້ອງນ້ຳນີ້ແຫຼະພີ່ນ້ອງເອີຍ. ສາວບຸນກໍໄດ້ເນາະ ຂໍຂອບບຸນຂອບຄຸນໄປທາງອ້າຍເພິ່ນຫຼາຍໆ ທີ່ວ່າໃຫ້ສາວບຸນເປັນສະພານບຸນໃຫ້ເນາະ ແລ້ວກໍທີ່ມອບວຽກມອບງານນີ້ໃຫ້ສາວບຸນ ແລະສາວບຸນຊິໄປຖາມລາຍລະອຽດພີ່ນ້ອງເອີຍ ວ່າຫ້ອງນ້ຳຂອງບ່າວສິງນີ້ມີຫຍັງແດ່ເນາະ. ທາງສາວບຸນກະມີງົບຢູ່ບໍ່ຫຼາຍພີ່ນ້ອງເອີຍ ພໍມາສົມທົບກັນຜູ້ລະເລັກລະນ້ອຍໃສ່ກັນເນາະ. ຖ້າ FC ຫຼືວ່າຜູ້ໃຫຍ່ທ່ານໃດຢາກສົມທົບມາອີກກະຕິດຕໍ່ກັນເຂົ້າມາໄດ້ພີ່ນ້ອງ. ສາວບຸນກະຍິນດີເປັນສະພານບຸນໃຫ້ເນາະ. ຕອນນີ້ນຳສາວບຸນນະ ມີຢູ່ 2000 ພີ່ນ້ອງເອີຍ ມາສົມທົບເຮັດຫ້ອງນ້ຳໃຫ້ບ່າວສິງເນາະ. ກໍຖືວ່າຂ່າວດີພີ່ນ້ອງເອີຍ ມື້ນີ້ທັງຂຶ້ນເຮືອນໃໝ່ ແລ້ວກໍທັງມີຂ່າວດີເຂົ້າມາພ້ອມເລີຍ. ໄປ ດຽວສາວບຸນຊິໄປຖາມລາຍລະອຽດທາງບ່າວແອນນຳແດ່ພີ່ນ້ອງເອີຍ ວ່າທາງບ່າວແອນມີຫຍັງແດ່ເນາະ ວ່າໂຕໃດ ເງິນຈຳນວນນີ້ ຖ້າວ່າມັນພໍຫຍັງ ສາວບຸນກໍຊິຊື້ຕາມງົບປະມານຂອງເຮົາເນາະ. ຄ່ອຍຊ່ອຍກັນພີ່ນ້ອງ ຄົນລະເລັກລະນ້ອຍ ຄົນລະໄມ້ລະມື. ບ່າວສິງນະ ລາວຮູ້ຈັກຄວາມພີ່ນ້ອງເອີຍ ແບບວ່າເຮັດຫຍັງລາວກໍເຮັດເປັນເບິດ ມີແຕ່ລາວເປັນຄົນບໍ່ປາກຊື່ໆ. ລາວຮູ້ຈັກຄວາມ ເຮັດຫຍັງລາວກໍເຮັດເປັນ ຂໍແຕ່ວ່າເຮົາແນະນຳໃຫ້ລາວເຮັດ ລາວຮູ້ຈັກພີ່ນ້ອງເນາະ ທາງບ່າວສິງເນາະ. ສາວບຸນຂອບບຸນຂອບຄຸນເດີ ທາງອ້າຍທີເນາະ ທີ່ວ່າມອບວຽກມອບງານນີ້ໃຫ້ນ້ອງອີກແລ້ວເນາະ ຍັງບໍ່ປະບໍ່ຖິ້ມນ້ອງ ຍັງເບິ່ງຍັງແຍງນ້ອງຄືເກົ່າ. ຂໍໃຫ້ອ້າຍທີຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີອ້າຍເດີເນາະ. ຂໍໃຫ້ເງິນໄຫຼນອງທອງໄຫຼມາ ອ້າຍທຳທຸລະກິດການງານໃດກໍຂໍໃຫ້ລາບລື່ນໃນໜ້າທີ່ການງານ ເດີນທາງໄປໃສມາໃສກໍຂໍໃຫ້ເດີນທາງສະດວກສະບາຍເດີ ສາທຸເນາະ. ພີ່ນ້ອງເອີຍ ສາວບຸນຊິໄປແຈ້ງຂ່າວດີບ່າວສິງກ່ອນ ສາວບຸນຊິເຂົ້າໄປຖາມທາງບ່າວແອນກ່ອນ ເຫັນບ່າວແອນລາວຊື້ທໍ່ມາເນາະ ແລ້ວກໍເລີຍຊິໄປຖາມລາວກ່ອນ. ໂອ້ ນັ່ງສະບາຍ ບໍ່ຢ້ານລົດລົ້ມບໍ່ນີ້? ແດດແລ້ວ. ໂດຍ ສະບາຍດີເດີ ບ່າວແອນ. ເອີ ແດດຄັກອີ່ຫຼີມື້ນີ້ເນາະ. ໂດຍ ແດດ. ວານນີ້ມີບົດໄດ໋ວານນີ້. ມື້ວານນີ້ ຊ່ວງແລງໆເນາະ ທີ່ບົດແດ່. ແມ່ນ ມັນກະ ກິນເຂົ້າແລ້ວ ກໍເລີຍມາພັກຜ່ອນຢູ່ຮົ່ມນີ້ແຫຼະ ເນື່ອງຈາກຂຶ້ນບ້ານໃໝ່ຂອງເພິ່ນ. ດີໃຈນຳລາວເນາະ. ໂດຍ ກໍມາສະແດງຄວາມຍິນດີນຳເພິ່ນ. ໂດຍ ຄືກັນ ຂ້ອຍກໍໄດ້ ຂ້ອຍຄິດວ່າ ໂອ້ ຂ້ອຍໄປ ເພິ່ນຄືຊິແລ້ວແລ້ວ ເພາະວ່າປົກກະຕິຂຶ້ນເຮືອນມັນຊິແລ້ວໄວເດ້. ໂດຍ ໂດຍ ຂ້ອຍກໍເຂົ້າມາແຕ່ເຊົ້າແລ້ວ ມື້ເຊົ້ານີ້ ມາຮອດພີ້ 6 ໂມງ 23. ມາຮອດພີ້. ແມ່ນ. ປ້າ ຂ້ອຍຍັງບໍ່ທັນໄດ້ອາບຮອດນ້ຳ. 6 ໂມງ 23 ຖືວ່າ ໂອ້ ຕື່ນເຊົ້າຢູ່ ມື້ເຊົ້ານີ້ບໍ່? ແມ່ນ ຢາກມາອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງຍາມເຊົ້າໆ ກ່ອນຊິຂຶ້ນ. ບັນຍາກາດຕອນເຊົ້າເນາະ. ແມ່ນ ກໍເລີຍເດີນທາງມາແຕ່ເຊົ້າ. ກະເຈົ້າຢູ່ໃກ້ ໃຄຢູ່ ມື້ເຊົ້າມາອັບເດດເບິ່ງວ່າລາວຢູ່ຈັ່ງໃດ ຜູ້ດຽວລາວ ລາວເຮັດຫຍັງແດ່. ເຊົ້າກວ່າໝູ່ນະ. ໂດຍ ຢູ່ໃກ້ເນາະ ກໍມາໃກ້ມາໄດ້ ມາໄດ້ເນາະ. ໄປໄກກະອາດຈະຊ້າແດ່ເນາະ. ແມ່ນ ເພາະວ່ານີ້ບ້ານລາວນີ້ໃກ້ໆນີ້ ເລີຍນາຊາຍໄປໜ້ອຍດຽວໜຶ່ງ. ໂດຍ ກະເລີຍມາໄວແດ່ເນາະພີ່ນ້ອງເນາະ. ໂດຍ ບ່າວແອນເດ້ເນາະ ພໍດີ ໂດຍ ຂ້ອຍຊິຖາມເຈົ້າເລື່ອງຫ້ອງນ້ຳບ່າວສິງນີ້ແຫຼະ ທາງເຈົ້າເອົາທໍ່ມາແລ້ວ ຫຼືວ່າມີຫຍັງມາເພີ່ມເຕີມອີກຢູ່ບໍ່? ກະຄືທາງບ່າວແອນເອົາທໍ່ມານີ້ກະ ງົບປະມານກະໄດ້ແຕ່ເທົ່ານັ້ນແຫຼະ ແຕ່ກໍບໍ່ມີໄຟຕໍ່. ຫາກໍໄດ້ແຕ່ທໍ່ເນາະ. ໂດຍ ຫາກໍໄດ້ແຕ່ທໍ່. ຖ້າວ່າຜູ້ໃຫຍ່ເພິ່ນຢາກຊ່ວຍເຫຼືອເມືອມາອີກ ກະເພີ່ມເຕີມມາໄດ້ເນາະ ຜູ້ລະເລັກລະນ້ອຍເນາະ. ຖ້າວ່າໃຜຢາກເພີ່ມເຕີມກໍເພີ່ມເຕີມໄດ້ເນາະພີ່ນ້ອງ. ໂດຍ ຜູ້ລະເລັກຜູ້ລະນ້ອຍ ບໍ່ວ່າຜູ້ໜຶ່ງ ໂດຍ ຊິເອົາສັງກະສີບໍ່ ຜູ້ໜຶ່ງຊິເອົາໄມ້ບໍ່ ເອົາບລັອກບໍ່ ໂດຍ ເອົາປູນບໍ່ ຜູ້ລະເລັກລະນ້ອຍ ຜູ້ລະພັນສອງພັນ ກະຍິນດີ ທາງບ່າວແອນກໍໄດ້. ໂດຍ ຊ່ອຍກັນໄປຫັ້ນນະ. ໂດຍ ໂດຍ ເຈົ້າໄດ້ຢ່າງໜຶ່ງ ຂ້ອຍໄດ້ຢ່າງໜຶ່ງ ກະໂອເຄແລ້ວ. ແມ່ນ ດຽວກະພໍເອງເນາະ ເຮັດຈັ່ງໃດ ທາງບ່າວສິງກະອີ່ຕົນລາວພີ່ນ້ອງເອີຍ ຄືເຫັນແຫຼະ ແຕ່ຄືພໍ່ຊ່າງລາວເວົ້າແຫຼະ ບໍ່ມີພິດມີໄພກັບໃຜລາວວ່າເນາະ. ແມ່ນ ເປັນຄົນທີ່ງ່າຍໆ ລຽບງ່າຍ ແລ້ວກໍສະອາດອີກ. ໂດຍ ໃຜຊື້ຫຍັງໃຫ້ກໍເອົາ ບໍ່ຊື້ໃຫ້ກໍຢ່າ ແຕ່ວ່າຂ້ອຍບໍ່ໄດ້ຮຽກຮ້ອງຫຍັງນະ. ແມ່ນ ເປັນຄົນຂະຫຍັນແຕ່ບໍ່ມັກເວົ້າ ກໍແຕກຕ່າງນະພີ່ນ້ອງ ຄືເວລາທີ່ເຮົາບອກໃຫ້ເພິ່ນເຮັດນັ້ນເຮັດນີ້ ເພິ່ນກໍເຮັດ ເຮັດໂລດ ແຕ່ວ່າເວລາຖາມລາວກໍບໍ່ຄ່ອຍຢາກເວົ້າປານໃດນະ ແຕ່ດຽວນີ້ແຫຼະຊິໄຄແດ່ແລ້ວດຽວນີ້. ລາວ ທຸກເທື່ອລາວຢາກເວົ້າຢູ່ ແຕ່ວ່າລາວຄິດແບບ ຄິດບໍ່ອອກ ລາວຕອບຊ້າ. ໂດຍ ບາງເທື່ອຄົນມັນຄວາມອັນ ອີ່ຫຍັງເພິ່ນເອີ້ນ ມັນບໍ່ຄືກັນເນາະ ຄວາມຄິດ ແບບວ່າອີກຢ່າງລາວກໍເປັນຄົນທີ່ບໍ່ໄດ້ຮ່ຳບໍ່ໄດ້ຮຽນຫັ້ນນະ. ໂດຍ ລາວກໍເລີຍເວົ້າຍາກນະພີ່ນ້ອງ ເວົ້າໄປພັດຢ້ານມັນບໍ່ຖືກ ເຮັດຫຍັງກໍ ຢ້ານເປັນພິດເນາະ ເວົ້າໄປກໍໄດ້ ຈັ່ງເວົ້າໄປພັດຜິດຫູໝູ່ ຢ້ານຜິດຜູ້ຟັງເນາະ. ໂດຍ ຜູ້ເຮົາເວົ້ານີ້ວ່າຖືກຢູ່ ຜູ້ຟັງພັດ ໂອ້ ຄືເວົ້າບໍ່ຖືກຫວາ ແຕ່ເຮົາຍັງຜິດໄປໄດ້ເລີຍເນາະ ຄຳເວົ້າເຮົາເອງກໍໄດ້. ແມ່ນ ຄຳເວົ້າເຮົາ ເວລາທີ່ເຮົາຖ່າຍຄລິບນີ້ກໍຜິດໄດ໋ ບໍ່ແມ່ນວ່າບໍ່ຜິດໄດ໋. ແມ່ນໆ ເວລາຍ້ອນມາເບິ່ງຫຼັງນີ້ກໍຜິດ ໂອ້ ກໍ ໂດຍ ກໍຫຼາຍຢ່າງຢູ່ເດ້. ໂດຍ ແມ່ນ ກະມີແຫຼະຄົນເຮົາເນາະ ແມ່ນ ລີ້ນນຳປາກເຮົາ ເຮົາຍັງກັດເອງ. ແມ່ນ ຄົນຕ້ອງມີຄວາມຜິດພາດ. ໂດຍ ທຸກຄົນກໍຕ້ອງມີຄວາມຜິດພາດພີ່ນ້ອງເອີຍ ແຕ່ມີແຕ່ແກ້ໄຂເທົ່ານັ້ນເຮົາກໍໄດ້ເນາະ. ແມ່ນ ພໍດີແລ້ວສະ ບ່າວສິງເອີຍ ອັນນ່າ ບ່າວແອນເດ້ ຂ້ອຍນະມີຢູ່ 2000 ງົບມາເພີ່ມ. ແມ່ນ ໂອ້ ມັນກໍດີເດ້ສະ ອັນນີ້ນະ ກໍເລີຍວ່າງົບ 2000 ນີ້ຂ້ອຍຊິເອົາ ຜູ້ໃຫຍ່ເພິ່ນວ່າໃຫ້ຊື້ສັງກະສີມຸງລາວວ່າ. ຖ້າວ່າ ໂດຍ ອັນໂຕທີ່ມັນເຫຼືອ ຖ້າວ່າເພິ່ນໄດ້ກໍ່ໄດ້ຫຍັງກະຊື້ປູນມາໃສ່ອີກ ລາວວ່າໄດ້ສ່ຳໃດກະເອົາ ເພິ່ນວ່າ. ໂດຍ ໂດຍ ກໍເລີຍວ່າຊິເອົາເປັນສັງກະສີມຸງແຫຼະ ຖ້າວ່າເພິ່ນໄດ້ເຮັດຂຶ້ນຫັ້ນນະ. ໂດຍ ໂດຍ ພໍໄດ້ມາຕື່ມກັນ ຖືວ່າ ກໍດີເດ້ສະເນາະ ຊ່ອຍກັນຊະ. ໂດຍ ກໍໄດ້ 2000 ແລ້ວເນາະ. ໂດຍ ໂດຍ ຄືບ່າວແສນລາວເວົ້າຫັ້ນແຫຼະ ລາວວ່າ ຖ້າວ່າອຸປະກອນມັນມາຄົບ ລາວວ່າ ແລະໄດ້ຄ່າຊ່າງຊີ້ ເຮົາກໍເອົາຂຶ້ນໄດ້ ລາວວ່າ. ຖ້າວ່າເນາະ ຄືບ່າວແສນເວົ້າລາວກໍຖືກຢູ່ ເອົາສັງກະສີອ້ອມເອົາ ລາວວ່າມີເສົາຂຶ້ນແລ້ວ ຄັນວ່າມີບລັອກມີຫຍັງມາກະແຮ່ງດີເນາະ ແບບເຮົາກໍ່ເອົາ ແມ່ນ ບໍ່ສາບກໍຍັງໄຄກວ່າສັງກະສີເນາະ. ບໍ່ສາບມັນກະຖາວອນແດ່ເນາະ. ແມ່ນ ຖ້າສະຫຼຸບແລ້ວຕອນນີ້ຫາກໍມີແຕ່ 2000 ນຳຂ້ອຍນີ້ 2000 ເນາະ. ຂ້ອຍຊິຊື້ສັງກະສີ ຄືຂ້ອຍນີ້ຊື້ ຂ້ອຍຊື້ອັນທໍ່ມາແລ້ວເນາະ. ໂດຍ ກໍຍັງເຫຼືອແຄ່ທັງເສົາ ເສົາ ຖ້າວ່າມີຄົນຢາກຊື້ບລັອກກໍບລັອກເນາະ. ແມ່ນ ແລ້ວກໍປູນ ຄ່າຊ່າງ ປູນນຳຂ້ອຍນີ້ກະຊິໄດ້ຢູ່ ອາດຊິ ກະຊິໄດ້ບໍ່ຫຼາຍສອບ ມັນປູນສອບເທົ່າໃດດຽວນີ້? ສອບລະ 75 ສອບ 75 ກະຊິໄດ້ບໍ່ຮອດ 10 ເນາະ. ໂດຍ ນຳຂ້ອຍກໍຍັງເຫຼືອ 200,000 ກະ ແມ່ເພິ່ນໃຫ້ເອົາໄປຊື້ອັນນັ້ນໃຫ້ເພິ່ນ ອັນນີ້ຮະ ເອົາໄປຊື້ອັນນີ້ແຫຼະ ເຄື່ອງປູກໃຫ້ເພິ່ນ. ມັນເຫຼືອຈາກອັນນັ້ນເດ້ ເພາະວ່າເງິນ 2000 ຄືກັນນຳຂ້ອຍກໍໄດ້. ກໍຊື້ມື້ນັ້ນກໍເບິດລ້ານເອັດ ກໍຍັງເຫຼືອຢູ່ 232,000 ກີບ. ກໍບໍ່ໄດ້ຊື້ດອກ ໃນຖົງນັ້ນແຫຼະ ມີແຕ່ວ່າແລ້ວວຽກແລ້ວງານກໍຈັ່ງຊື້ໃຫ້ເພິ່ນຕອນນັ້ນ. ໂດຍ ກໍພໍດີແລ້ວ ເຮົາກໍເບິ່ງໄປເນາະ ຖ້າວ່າເພິ່ນສົມທົບມາກໍແຈ້ງໃຫ້ກັນຮູ້ພີ່ນ້ອງເອີຍ. ໂດຍ ໂດຍ ເພາະວ່າຢາກຊ່ວຍລາວຫັ້ນແຫຼະ ໄດ້ເກັບມາເທື່ອ ເທື່ອລະເລັກເທື່ອລະນ້ອຍເນາະ ເພາະວ່າເຮົາອາໄສເງິນໃນຖົງຜູ້ໃຫຍ່ເພິ່ນເນາະ. ແມ່ນແຫຼະ ເຮົາເອງກໍພໍໄດ້ຖ່າຍທຳໃຫ້ເພິ່ນເບິ່ງ ເປັນສະພານບຸນໃຫ້ເພິ່ນເນາະ. ໂດຍ ພໍໄດ້ເປັນສະພານບຸນໃຫ້ ເຮົາກໍເຊື່ອມໂຍງໃຫ້ເພິ່ນເຫັນ ເຮົາກໍບໍ່ມີເງິນຊ່ວຍເນາະ ລຳພັງເຮົາກໍຊິບໍ່ລອດລະ. ໂດຍ ມີແຕ່ວ່າເຮັດໜ້າທີ່ໃຫ້ເພິ່ນເຫັນ ເພິ່ນໃຊ້ຫຍັງເຮົາກໍເຮັດຕາມເພິ່ນ. ໂດຍ ກໍຄືເງິນ 2000 ນີ້ເພິ່ນກໍຝາກມາແຕ່ດົນແລ້ວໃດ໋ ທີແລກໆວ່າຊິເອົາມາສົມທົບເຮືອນ ແລ້ວທີນີ້ທາງແມ່ເພັດເພິ່ນຮັບເບິດ. ເພິ່ນນັ້ນໂທມາຫາຂ້ອຍ ເພິ່ນກໍວ່າ ຖ້າວ່າລູກຢາກອັນນ່າ ຊ່ອຍກໍມີແຕ່ວ່າຍາມຂຶ້ນບ້ານໃໝ່ແຫຼະ ຊື້ຂອງມາໃຫ້ກໍໄດ້ ເພິ່ນວ່າ. ແລ້ວທີນີ້ອັນເຈົ້າຂອງເງິນ ຫຼືວ່າແມ່ໃຈດີຢູ່ຝັ່ງໄທຫັ້ນແຫຼະ ເພິ່ນກໍເລີຍແຊັດມາຖາມວ່າລູກໄດ້ສົມທົບແລ້ວບໍ່ ການເຮັດເຮືອນເຮັດຊານ ລູກກໍ ທາງບ່າວແອນກໍເລີຍບອກວ່າ ຍັງໄດ໋ແມ່ ແລ້ວເພິ່ນກໍເລີຍບອກວ່າ ເອົາໄປຊື້ທໍ່ເນາະ ເຮົາກໍເອົາ ທຳຕາມຈຸດປະສົງຂອງເພິ່ນຫັ້ນແຫຼະເນາະ. ແມ່ນ ເຮົາກໍໄດ້ ແມ່ນ ເພິ່ນບໍ່ໄດ້ບອກວ່າໄປເຮັດຈັ່ງຊັ້ນຈັ່ງຊີ້ ເຮົາຊິເຮັດກ່ອນກໍບໍ່ໄດ້ຄືກັນເດ້. ເຮົາກໍຕ້ອງລໍຈຸດປະສົງຂອງເພິ່ນ ແບບບອກເຮົາມາ. ແມ່ນ ຄືຂ້ອຍແລ້ວເພິ່ນວ່າເອົາຊື້ສັງກະສີມຸງພຸ້ນນະ ນີ້ກໍຖືວ່າໄດ້ສັງກະສີແລ້ວ. ແມ່ນ ຄືເພິ່ນໃຫ້ຊື້ຫຍັງເຮົາກໍຊື້ຕອນນັ້ນເດ້. ແມ່ນ ບໍ່ແມ່ນວ່າເພິ່ນໃຫ້ຊື້ບລັອກ ໄປຊື້ສັງກະສີມັນກໍໄປບໍ່ໄດ້. ເພິ່ນໃຫ້ຊື້ສັງກະສີ ເພິ່ນໄປຊື້ແນວອື່ນກໍບໍ່ໄດ້ ລາວວ່າ ຄັນມັນເຫຼືອສັງກະສີກໍຊື້ປູນໄດ້ເທົ່າໃດກໍເອົາ ລາວວ່າຫັ້ນນະ. ລາວບອກ ຄັນວ່າເພິ່ນຊິກໍ່ ລາວວ່າ ຄັນຄືບລັອກນີ້ ຄັນເຮົາເຮັດບໍ່ໃຫຍ່ປານໃດກໍຊິປະມານ 200 ກ້ອນ ຫຼື 200 200 ປາຍ ກໍຊິພໍເນາະ. ປະມານນີ້ແຫຼະ. ກ້ອນເທົ່າໃດຊະບລັອກຊຸມື້? ກ້ອນນະ 4000. ແມ່ນບໍ່? ກ້ອນ 4000. ອໍ ກ້ອນ 4000. ບລັອກກ້ອນ 4000 200 ກ້ອນນີ້ຕົກເທົ່າໃດ? 200 800,000. 800,000 ເນາະ. ຫາ ແມ່ນ ກໍບໍ່ຫຼາຍຫາ. ປະມານ 200 200 250 ນີ້ແຫຼະ ເອົາເຜື່ອໆໄວ້ປະມານນີ້ ຢູ່ຄ່າວໆນີ້ແຫຼະ. ໄລ່ປະມານ 250 ເນາະ 250 ເຜື່ອອັນກ່ອນ ເຜື່ອກ່ອນ ເຜື່ອນັ້ນ ລວມໆແລ້ວກໍປະມານຊື້ບລັອກປະມານລ້ານໜຶ່ງເນາະ ລ້ານໜຶ່ງ ລ້ານປາຍໆ ລ້ານເສດນີ້ໜ້າຈະ ໄລ່ຊະລ້ານໜຶ່ງບລັອກນີ້ເນາະ. ເສົານີ້ບໍ່ຮູ້ຕົ້ນເທົ່າໃດເນາະ ເສົານີ້ ເສົານີ້ມັນກໍຂຶ້ນກັບໜ້າມັນ ເຮົາກໍບໍ່ເຄີຍຮູ້. ສ່ວນເສົານີ້ກໍບໍ່ໃຫຍ່ດອກ ເຂົາຊິເອົາປະມານໜ້າ 10 ເສົາຫ້ອງນ້ຳ ເພາະວ່າເຮົາມາຕັ້ງ 4J ລາງຄົນເຂົາແຮງບໍ່ເອົາເສົາຊ້ຳ ແບບເຂົາຂັດກັນຂຶ້ນກໍມີ. ແມ່ນ ນຳນາຂ້ອຍຫັ້ນເດ້ ກໍໄດ້ ຫຼັງຈາກນັ້ນເຮົາກໍເທອ້ອມຫົວຊື່ໆກໍໄດ້. ນຳນາຂ້ອຍນະ ກໍ່ຂັດເອົາໄດ້ ບໍ່ໄດ້ມີເສົາເດ້ ນຳນາຂ້ອຍ. ແມ່ນ ຄືຂ້ອຍກໍຮຽນຫ້ອງນ້ຳ ຂ້ອຍກໍກໍ່ຂັດຫັ້ນແຫຼະ. ຄັນຢາກປະຢັດກໍກໍ່ຂັດເອົາເນາະ ປະຢັດເງິນໄປອີກ. ເສົາກໍຍັງບໍ່ໄດ້ເຮັດດອກ ຂ້ອຍກໍໄດ້. ເຈົ້າກໍບໍ່ທັນມີຫ້ອງນ້ຳບໍ່? ຍັງ ໃນເຮືອນໃດ? ແມ່ນ. ເອົ້າ ແມ່ນຊິບໍ່ ບ່າວແອນ? ຂ້ອຍໄປເຂົ້າຢູ່ຫ້ອງນ້ຳເຮືອນລຸງ. ໂອ້ຍ ຊ່າງວ່າແທ້ບັດນີ້. ຂ້ອຍມີຢູ່ອັນນ່າ ຂ້ອຍຊື້ອຸປະກອນມາ ຂ້ອຍໄດ້ແຕ່ແທ່ງໄວ້ທີແລ້ວ ຂ້ອຍກໍໄດ້. ໂອ້ ຫາກໍໄດ້ແຕ່ທໍ່ ເອົາລົງຖົມໄວ້. ໂອ້ ເອົາໆ ຄ່ອຍເຮັດຄ່ອຍສ້າງໄປ. ລໍມີເງິນມີຄຳກໍຈະເຮັດຕໍ່ອີກ ລຳບາກໄດ໋ ເຮົາບໍ່ມີຫ້ອງນ້ຳນີ້ ເຂົ້າຢູ່ເຮືອນລຸງ. ແມ່ນແຫຼະ ກໍຍັງມີເຮືອນລຸງເນາະ. ໂດຍ ເຮັດໄປພໍໄດ້ເຂົ້າໄດ້ຫຍັງເນາະ ເຮັດໄປເລັກໆ ນ້ອຍໆ. ຫ້ອງນ້ຳເພິ່ນຍັງຢູ່ນອກ. ຄັນຫ້ອງນ້ຳເພິ່ນຢູ່ໃນເຮືອນນີ້ແລ້ວຈ້ອຍ ຈັກຊິໄປທາງໃດ. ດີຕໍ່ເພິ່ນເຮັດຢູ່ນັ້ນເນາະ. ໂດຍ ເຮົາເຮັດບໍ່ມີເສົາກໍໄດ້ ເຮົາຂັດຂຶ້ນກໍໄດ້. ແມ່ນ ເຮັດບໍ່ມີເສົາກໍໄດ້ ຊ່າງລາວເຮັດ ຄັນວ່າເຮົາບໍ່ຢາກເຮັດບໍ່ມີເສົາ. ຢູ່ບ້ານຂ້ອຍກໍຫຼາຍຄົນໃດ໋ ຫຼາຍຄົນໃດ໋ທີ່ວ່າຂັດຂຶ້ນຫະ. ໂດຍ ຄັນເຮົາໃຊ້ເສົາກໍງົບມັນ ແຕ່ວ່າມັນກໍຊິແຂງແຮງກວ່າ ຫາກແຕ່ວ່າຫ້ອງນ້ຳມັນກໍບໍ່ເປັນຫຍັງດອກ. ແມ່ນ ບໍ່ເປັນຫຍັງ ເພາະວ່າຫຼັງມັນກໍບໍ່ໄດ້ໃຫຍ່ໂຕ ສັງກະສີກໍບໍ່ຮອດ 10 ແຜ່ນນະ. ຫົກແຜ່ນ ຫົກແຜ່ນ ເຈັດແຜ່ນ ຫົກແຜ່ນ ເຈັດແຜ່ນ ປະມານນີ້ແຫຼະ. ແມ່ນ ປະມານນີ້ແຫຼະເນາະ ບໍ່ໄດ້ຫຼາຍເດ້ພີ່ນ້ອງເອີຍ. ໃຜ ລົດໃຜ? ບໍ່ແຊນວ່າລົດເຂົາຮົ່ມ. ໂອ້ ຂ້ອຍໄປຈອດແທນທີ່ລາວເດ້. ເຂົາເຮືອນໃໝ່. ໂອເຄເດ້ ບ່າວແອນເດີ ດຽວຂ້ອຍຍ່າງເຂົ້າໄປພຸ້ນກ່ອນ. ຫຼາຍທີ່ສົມທົບເຂົ້າມາ ໂດຍ ໂດຍ ຊ່ອຍກັນເນາະ. ພີ່ນ້ອງເອີຍເນາະ ຄຸຍກັນກັບທາງບ່າວແອນກະໄດ້ຄືເວົ້າຫັ້ນແຫຼະພີ່ນ້ອງເອີຍ. ຊ່ອຍກັນຜູ້ລະເລັກລະນ້ອຍ ອາໄສເງິນຜູ້ໃຫຍ່ໃຈດີເພິ່ນ ເພິ່ນໃຫ້ມາກະໄດ້ ພີ່ນ້ອງ ເພິ່ນບໍ່ໃຫ້ກະບໍ່ໄດ້ເນາະ. ເຮັດຈັ່ງໃດເຮົາກະພໍໄດ້ແຕ່ ເອົ້າ ລົດໃຜອັນນີ້? ລົດໃຜນະບ່າວສາລີ? ລົດໃຜ? ໂອ້ ເຈົ້ານີ້ມານອີ່ຫຼີອັນນີ້. ໂດຍ ສະບາຍດີ. ແຕ່ລາວມາຈອດໂຮມກ່ອນວ່າຊັ້ນ. ສະແດງວ່າມາຂຶ້ນເຮືອນໃໝ່ ມີລົດເຂົ້າມານີ້ ຄ້ຳຄູນເດ້ນີ້. ຄ້ຳຄູນ ຄູນແຮງອີ່ຫຼີ. ຄ້ຳຄູນອີ່ຫຼີ. ໂອ້ ລົມເນາະ ລົມເຊີຍເນາະ. ຫ້ອງນອນຂ້ອຍກໍໄດ້. ຫ້ອງນອນ ນອນເລີຍ ນອນເລີຍ ຫຼັບເລີຍ ຫຼັບຢູ່ບໍ່ເລີຍ? ເປົ່າໄຟປູດກິນນີ້ ນະ ບືນຖ້າພ້ອມບໍ່? ບືນຖ້າພ້ອມ. ແມ່ນບໍ່? ຮ້ອນອີ່ຫຼີ ເນາະ. ຂ້ອຍກໍວ່າຊິອອກໄປເດ້ ຂ້ອຍກໍເລີຍຍ່າງມາ ວ່າຊິມາອັນບອກຂ່າວດີຊຸມເຈົ້າ ແລ້ວກໍບ່າວສິງນີ້ແຫຼະວ່າ ບ່າວສິງ ບ່າວສິງ ນອນຕື່ນມາ ມາພີ້ ມາພີ້ ຂ່າວດີເນາະ ມາພີ້. ນອນອີກແມ່ບໍ່ແຊນ ກໍໄດ້ມີຂ່າວດີມາອີກ. ເອົ້າ ເພິ່ນເວົ້າຢູ່ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ຂ່າວດີ ເພິ່ນວ່າ. ເຫັນບໍ່ ຕື່ນຂຶ້ນມາເລີຍໄດ້ຮັບ ມີຂ່າວດີຢູ່ເນາະ. ແມ່ນ ເຂົ້າຍັງບໍ່ໄດ້ໄວ້ເດ້. ມາພີ້ ມາພີ້. ອໍ ພີ້ໆ ມານັ່ງຮຽງບ່າວແຊນນີ້ ບ່າວສິງກັບບ່າວແຊນນີ້ຕ້ອງຢູ່ນຳກັນເດ້. ເອົ້າ ໄປທາງໃດຄືບໍ່ມານັ່ງພີ້? ເອົ້າ ມາ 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 ມານັ່ງນຳກັນພີ້. ມື້ນີ້ລາວແຕ່ງໂຕຫຼໍ່ເດ້ມື້ນີ້. ໂອ້ ເຂົ້າໄປ. ສິງກໍຫຼໍ່ຢູ່ແລ້ວມື້ນີ້. ໂອ້ ມື້ພິເສດເນາະ. ເບິ່ງແດ່ນະ ບ່າວແຊນ ຈັກຊ່ຳໃດແລ້ວ ລາວອັນຂັບລົດເຂົ້າມາຈອດໄວ້ໃຫ້ເຈົ້າຫະ. ຂັບເປັນຢູ່ບໍ່ລົດໃຫຍ່ຫະ? ຂັບເປັນແຕ່ລົດຈັກ. ເອີ ຂັບເປັນແຕ່ລົດຈັກນະ. ລົດໃຫຍ່ຍັງບໍ່ເຄີຍ. ບໍ່ເຄີຍບໍ່? ເຄີຍລາວວ່າ ເອີ ລົດຈັກນະຂັບເປັນ. ຂັບເປັນຢູ່ບໍ່? ກໍ ຂ້າເປັນຢູ່. ຄັນມີເນາະ ຄັນມີເວົ້າບໍ່ໄດ້ໃຜກັນເນາະ. ແມ່ນໆໆ ເນາະ. ບ່າວແສນຕື່ນນອນມາແລ້ວ ຊິໄດ້ຮັບຂ່າວດີແລ້ວ ຂ້ອຍຊິມາແຈ້ງຂ່າວດີເຈົ້າອີກມື້ນີ້. ເນາະ ອັນເຮັດຫຍັງບໍ່ໄດ້ພີ່ນ້ອງເນາະ ບາດນີ້ມີແຕ່ ຮະ ຈັກໜ້ອຍກໍອອກໄປແລ້ວ ຂ້ອຍກໍໄດ້. ເອົາ ເຮັດຫຍັງບໍ່ໄດ້ບໍ່ມື້ນີ້ ເປັນຈັ່ງໃດ ຄືວ່າຈັ່ງຊັ້ນ? ເພິ່ນວ່າໃຫ້ຄະລຳສາມມື້ວ່າເນາະ. ໂອ້ ໂອ້ ແບບວ່າ ກໍມີຢູ່ເຮັດ ໂອ້ ແບບວ່າວິດສາມມື້ ອັນຊ່າງໆເພິ່ນບອກບໍ່? ແບບວ່າຄືເຮືອນສາວຝົນນັ້ນຫຍັງເດ້ຊະ ເຮົາຂຶ້ນມາແຕ່ເກົ່າ ກໍຖືຢູ່ບໍ່? ຈັກ ຫຼືວ່າເປັນນຳເຄີຍໃຜເຄີຍມັນ ຈະວ່າຊີ້ບໍ່ ມັນຈັ່ງເປັນໄປທົ່ວທີບເນາະ. ເນາະ ບໍ່ໄດ້ຄະລຳຕິ? ຢ້ານແມ່ນຢູ່ໃດ ແບບວ່າຮີດໃຜຄອງມັນເນາະ. ເປັນເຮືອນແລ້ວ ເຮົາກໍເຮັດແນວອື່ນຕໍ່ແລ້ວຊິບໍ່? ແບບ ແມ່ນ ແບບວ່າຂຶ້ນແລ້ວເຮົາພັດ ເຮົາກໍບໍ່ໄດ້ເວົ້າວ່າອັນ ໂອ້ ຂ້ອຍກໍເຄີຍໄດ້ຍິນແຕ່ປົກກະຕິກໍຄືຈັ່ງວ່າເຮັດໄປເລີຍເນາະ. ໂອ້ ຈັ່ງບໍ່ໄດ້ ຄືຈັ່ງວ່າ ອັນນີ້ລາວບອກວ່າ ຫຼັງຈາກຂຶ້ນເຮືອນແລ້ວແຫຼະ ວິດສາມມື້ແລ້ວຈັ່ງເຮັດວຽກໃນເຮືອນຕໍ່. ແມ່ນ ໆ ຖ້າວ່າເຮັດແນວອື່ນຢູ່ບ່ອນອື່ນຄືແບບຊີ້ນັ້ນໄດ້ ວ່າ ແມ່ນບໍ່? ຄືແມ່ອຸດສາກໍນັ້ນຢູ່ແຫຼະ. ຮະ? ຄືແມ່ອຸດສາກໍຄືຈັ່ງວ່າຄະລຳຄືກັນ. ແມ່ນບໍ່? ຄະລຳຢູ່ຄືແມ່ອຸດສາ. ໂອ້ ລາວກໍບໍ່ໄດ້ເປັນຫຍັງເດ້ ລາວກໍບໍ່ໄດ້ ເຮົາບໍ່ໄດ້ຄະລຳບໍ່ຈັກເນາະ ຄືອັນເຮືອນນ້ຳຝົນ ເຮືອນນະ ຄືແມ່ອຸດສາກໍບໍ່ໄດ້ມີຫຍັງເລີຍແຫຼະ. ໂອ້ ກໍໂອເຄໄດ້ແລ້ວເນາະ. ຫັ້ນ ຈື່ແມ່ນເດີຊະ. ເວົ້າບໍ່ໄດ້ ອັນນີ້ກໍ ມັນກໍເວົ້າໄປນີ້ແຫຼະເນາະ. ແບບວ່າເວົ້າໄປ ໂອ້ ຂ້ອຍວ່າບ່າວສິງນີ້ ລາວບໍ່ນັ້ນດອກ ບ່າວສິງນີ້ ບໍ່ມີພິດມີໄພ ລາວມີແຕ່ຊິມີເມຍແລ້ວ. ມີແຕ່ຊິມີເມຍ. ເອີ ຢາກໄດ້ເມຍແລ້ວລາວວ່າ ລາວວ່ານະ. ເວົ້າຄວາມຈິງ ມີບໍ່ ຄືວ່າສາວສອງສາວໄທຫວາ ດີ ຍິ້ມໄດ້ວ່າເລື່ອງຜູ້ສາວ. ເອົາ ພີ່ນ້ອງເອີຍເນາະ ເວົ້າຫຼາຍຢາຍຫ່າງ ຊິມາບອກຂ່າວດີກ່ອນ. ຕື່ນນອນ ບ່າວແສນຕື່ນນອນມາແລ້ວໄດ້ຮັບຂ່າວດີເລີຍມື້ນີ້. ຂ່າວດີຫຍັງເດ້ມື້ນີ້ເນາະ? ໂອ້ຍ ຂ່າວດີກະ ຂ່າວດີ ຂ່າວດີກະມີເງິນຢູ່ 2000 ກະບໍ່ໜ້ອຍເດ້ 2000 ລ້ານປາຍແຫຼະ. ບໍ່ໜ້ອຍແລ້ວ ທີ່ມາສົມທົບອັນ 2000 ພຸ້ນເນາະ ສົມທົບໃສ່ຫ້ອງນ້ຳ. ຊິຊື້ສັງກະສີມາມຸງຫຼັງຄາຫ້ອງນ້ຳ ເພິ່ນວ່າ ທີ່ເຫຼືອກະໃຫ້ຊື້ປູນ ຄັນເພິ່ນຊິກໍ່ຊິຫຍັງກະຫັ້ນນະ ເພິ່ນວ່ານະ. ກະໂອເຄແລ້ວຊະ ສາວບຸນເດ້. ດີຢູ່ບໍ່ຊ່ຳນີ້ຂ່າວນະ? ຍັງບໍ່ໄດ້ມີຫຍັງເດ້. ຂ້ອຍ ບໍ່ວ່າແຊນ ຂ້ອຍຍັງບໍ່ໄດ້ມີຫຍັງຂ້ອຍນະ. ດີຢູ່ບໍ່ຂ່າວຊ່ຳນີ້ກະ? ໂອ້ ສຸດແລ້ວເນາະ. ຂ້ອຍກໍຕື່ນນອນມາ ຂ້ອຍກໍໄດ້ຮັບໂລດໄດ໋ ຂ່າວໂຕນີ້ກໍໄດ້. ເນາະ ແບບຕື່ນນອນມາເພິ່ນກໍບອກໂລດ ຈັ່ງຊັ້ນຂ້ອຍແຮ່ງບອກແຕ່ເຫິງ. ຂ້ອຍຍັງບໍ່ມີຂ່າວຫຍັງເດ້ ຂ້ອຍເລື່ອງຫ້ອງນ້ຳ. ເອົາ ຄ່ອຍເປັນຄ່ອຍໄປເນາະ. ຄ່ອຍຈ່ອຍແຫຼະ ມາຜູ້ນ້ອຍໆ ແລະ ຄືວ່າແຊນເວົ້າໄດ້ ຜູ້ໜຶ່ງໄດ້ຢ່າງໜຶ່ງ ຜູ້ໜຶ່ງໄດ້ຢ່າງໜຶ່ງຫັ້ນນະ. ໂດຍ ຜູ້ໜຶ່ງໄດ້ຢ່າງໜຶ່ງ ຢ່າງໜຶ່ງກໍສົມທົບກັນ ແລ້ວແຕ່ເຮົາຊິຊື້ມາ. 2000 ນີ້ກໍລ້ານປາຍ ກໍຊື້ສັງກະສີປະມານຫ້າຫົກແຜ່ນ ເຫຼືອນັ້ນກໍເປັນປູນກໍໄດ້ເນາະ. ແມ່ນ ຫຼືວ່າບລັອກນີ້ກໍຊິປະມານ ຄັນວ່າຈະກໍ່ຫັ້ນນະ ກໍຊິປະມານ 250. ຄິດໄວ້ວ່າຊິອ້ອມສັງກະສີເອົາວ່າຊີວິດນະ. ບໍ່ຊິງ ເຮົາບໍ່ຢາກໃຫ້ມັນເປືອງງົບຊີ້ນະ. ກໍແລ້ວແຕ່ເພິ່ນລະ ແລ້ວແຕ່ເພິ່ນລະ ແຕ່ຢູ່ປ່າຍັງເອົາເນາະ. ສັງກະສີກໍອ້ອມກວ່າ ຄືວ່າແລ້ວມັນກໍດົນຢູ່ເດ້. ດົນຢູ່. ຖ້າເຮົາອ້ອມເອົາຂ້າງມັນນີ້ ແລ້ວແຕ່ຜູ້ໃຫຍ່ເພິ່ນເນາະ. ຖ້າວ່າເພິ່ນຢາກໃຫ້ລາວກໍ ກໍຄືວ່າຢາກໃຫ້ມັນສົມບູນແບບຕາມທີ່ແບບວ່າເຮັດແລ້ວ ແລ້ວກໍແລ້ວເລີຍ ກໍ ຫ້ວຍ ກໍ່ປູນແຮ່ງຄັກແລ້ວເນາະ. ກໍ່ປູນກໍຄັນນັ້ນກໍບໍ່ມີເສົາກໍໄດ້ເນາະ ຂັດຂຶ້ນກໍໄດ້ຫັ້ນນະ. ມັນກໍມີໂອກາດເປ່ເພ ບຸ້ມບ້ຽວແມ່ນບໍ່ລະ? ແມ່ນ ມັນກໍມີໂອກາດນຳເນາະ. ແຕ່ວ່າຫາກຄັນວ່າເຮົາເຮັດກໍ່ບັດມັນກໍດົນ ຄືວ່າ ທົນທານ ແຫຼະ ຍາມໃດແຫຼະ. ມີແຕ່ຄົນໄປກ່ອນລາງເທື່ອ. ຄຸນນະພາບມັນກໍຕ່າງກັນ ຄືວ່າແຫຼະ. ທົນທານແຫຼະ. ຖ້າວ່າໄດ້ເປັນບລັອກເປັນຫຍັງມາຕື່ມກັນກໍ ກໍດີ. ຄັນບລັອກປະມານ 250 ກ້ອນກໍຊິ ຄັນບລັອກກໍຊິປະມານລ້ານໜຶ່ງນີ້ກໍອາດຊິພໍນະ ບ່າວແສນນີ້ຂ້ອຍເບິ່ງ ກ້ອນເທົ່າໃດ ວ່າກ້ອນ 4000 ບໍ່ ບ່າວແອນລາວວ່າ. ກ້ອນໜຶ່ງເທົ່າໃດເດ້? ບ່າວແອນລາວວ່າ 4000 ລາວວ່າ ແມ່ນບໍ່? 4000 ບໍ່? ມັນກໍອີງຕາມບາງຮ້ານແຫຼະ. ແມ່ນ ແມ່ນ ລາງຮ້ານກໍແພງ ລາງຮ້ານກໍຖືກ. ຂ້ອຍຊື້ບ້ານລຸງໂຈຍ ບ້ານກ້ອນ 5000 ພຸ້ນໃດ໋. ຫັ້ນ ບັດຢູ່ດົງເຮນ ແຖວດົງເຮນບັດ 4000. ຂອງຂ້ອຍ 4500. ແມ່ນ 4700 4800 ກໍມີ. ມັນຂຶ້ນຢູ່ ແຖວດົງເຮນນະ ມັນໃກ້ໂຮງງານປູນ ກໍມັນຊິຖືກນີ້. ມັນບໍ່ຂາຍບໍ່ຄືກັນແຕ່ລະຈຸດ. ແມ່ນ. ບາງເທື່ອກໍເຂົາເຈົ້າກໍຂາຍ ຂາຍຖືກໄດ໋ ເຫັນບໍ່ ດົງເຮນນີ້ປູນມີແຕ່ສອບ 60 ປາຍພັນເນາະ. ມັນບໍ່ຄືກັນໄດ໋ແຕ່ລະໝ່ອງ. ແມ່ນ. ເວົ້າບໍ່ໄດ້ ຕົວໃຫຍ່ ເຂົາກໍຢູ່ໃນລາວໆນີ້ແຫຼະ ປະມານ 4000 5000 ນີ້ແຫຼະ ປະມານນີ້ແຫຼະ ສູງສຸດດີໆກະ. ແມ່ນ. ແລ້ວເຮົາກໍຕີຄ່າວໆໄວ້ 5000 ມັນບໍ່ຮອດກໍຢ່າມັນ ບໍ່ຮອດກໍ ແຕ່ວ່າຄັນວ່າ ຄ່າສ້າງເພິ່ນນີ້ກໍຢ່າງໜ້ອຍກໍອ່ານໄວ້ຢູ່ແລ້ວຈັກ 5-6,000 ເນາະ ຄັນວ່າເຮົາກໍ່ນີ້ນະ. ຄ່າສ້າງອະ ເຮົາເຄີຍຈ້າງທີ່ຜ່ານມານະ ມີແຕ່ 7000. ແມ່ນບໍ່? ຄືສ້າງລົດນະ. ອໍ ເອົາ ອີ່ຫຼີເດ້ ສ້າງລົດກໍມີແຕ່ 7000 ໜຶ່ງເດ້ ທັງຂຸດທັງຫຍັງເບິດ. ເອີ ເຈັດ ຂ້ອຍຈ້າງເຮືອນສາວຝົນແຮ່ງ 6000 ໜຶ່ງ ຫັກ ບໍ່ ເຂົາເຈົ້າຂຸດເອງ. ໄດ້ 7000 ນະ ແລ້ວເບິດເລີຍ ຄືນ້ອງເຕ້ຍຂຸດເອງ. ໂອ້ ຊ່າງຂຸດ. ຊ່າງຂຸດ. ບໍ່ ອັນນີ້ເຈົ້າຂອງເຮືອນຂຸດໃຫ້ ລາວເອົາ 6000. ກໍແມ່ນແຫຼະເນາະ. ອັນນີ້ບໍ່ຊິງເດ້ ເຈົ້າຂຸດເອງບໍ່? ຂຸດໄດ້ຢູ່ບໍ່? ສະບາຍ. ຂຸດ ຂຸດຂຸມເອົາທໍ່ລົງ ຂຸດໄດ້ບໍ່? ປະມານຖ້ວມຫົວໂຕ. ມັນດົນ ມັນເປັນຈັ່ງໃດໂຕນີ້? ບໍ່ເຄີຍຂຸດ. ບໍ່ເຄີຍຂຸດ. ບໍ່ແຊນຊິພາຂຸດໄດ໋ ວ່າແຊນຊິພາລົງ ລົງບໍ່? ວ່າແຊນຊິຂຸດຊ່ອຍ. ບໍ່ເຄີຍຂຸດຈັກເທື່ອ. ໂອ້ ບໍ່ເຄີຍຂຸດ ລາວ ລາວບໍ່ເຄີຍເຫັນເນາະ. ຖ້າໂຕໃດລາວເຮັດໄດ້ ລາວບໍ່ປະຕິເສດໄດ໋. ແມ່ນໆ. ນີ້ແຫຼະ ຂຸດບໍ່ໄດ້ບໍ່ແຮງເລີຍນະ. ນີ້ຂຸດແລ້ວເລີຍ. ເອີ ອັນນີ້ຂຸດບໍ່ແຮງເລີຍນະ ອີຫຍັງວ່າຊັ້ນຕິ. ຂຸດແລ້ວແຮງເລີຍ. ເອີ ຍິ້ມເປີຍ. ໂຊກອັນນັ້ນນະ. ເອີ ເພິ່ນໃຫ້ເອົາລົງເລີຍໄດ໋ ດິນເພິ່ນນະພຸ້ນ. ເພິ່ນຍັງຊິຍູ້ ສົມມຸດວ່າເຮົາເອົາລົງຫັ້ນພຸ້ນນະ ເພິ່ນຍັງຊິຍູ້ມາໃສ່ຢູ່. ແມ່ນ ຍັງຊິຍູ້ດິນມາຖົມຢູ່. ເພິ່ນຍູ້ ເພິ່ນໃຫ້ເອົາລົງດິນເພິ່ນໄດ໋ ສ້າງອັນ ເພິ່ນໃຫ້ເອົາລົງຫັ້ນເລີຍ. ເຈົ້າຂອງດິນ ແລ້ວກໍເປັນດິນສ່ວນນັ້ນຢູ່ແລ້ວຫັ້ນນະ ເພິ່ນກໍເອົາລົງຫັ້ນ ເອົາລົງຫັ້ນເລີຍກໍໄດ້. ລາວຍັງຊິເອົາຂີ້ດິນມາຖົມລາວວ່າ. ລາວກໍບອກຢູ່ວ່າ ເອົາໄວ້ນີ້ກໍໄດ້ນະ ວ່າໃສ່ນີ້ກໍໄດ້. ແມ່ນ ໂຊກນະ ມັນກໍບໍ່ໄດ້ຂຸດຫຼາຍ ກໍໄດ້ຂຸດຢູ່ ບໍ່ໄດ້ຂຸດຫຼາຍ. ຂຸດພໍໄດ້ຕັ້ງພອກມັນ ມີແຕ່ແປງຊື່ໆເດ້ ມີແຕ່ແປງຊື່ໆເດ້. ຊ່າງເພິ່ນແປງເອງເພິ່ນດອກ. ບໍ່ ເລື່ອງເບົາຊິງນີ້ ຄັນວ່າລາວເຮັດຫັ້ນເຮັດນີ້ ເຮົາບອກນີ້ແບບນີ້ແບບນີ້ ລາວເຮັດໄດ້. ແມ່ນ ລາວເຄີຍເຮັດ ລາວກໍວ່າເຮັດໄດ້. ແມ່ນ ໂຕໃດລາວເຄີຍເຮັດ ລາວກໍເຮັດໄດ້. ຂຸດກໍບໍ່ຍາກດອກ ຄັນບໍ່ເປັນກໍຮຽນໃໝ່ ມັນຈັ່ງໄດ້ປະສົບການໃໝ່ນຳ. ໄດ້ປະສົບການໃໝ່ໆນຳເນາະ. ຄັນວ່າເຮົາແຫຼະບໍ່ເຄີຍແຫຼະ ບໍ່ເຮັດເລີຍນີ້ບໍ່ໄດ້ ມັນບັດໄດ້ມີລູກໄດ້ເມຍມານີ້ ຫ້ວຍ ບໍ່ໄດ້ເດ້. ເຮັດເປັນບໍ່ຕິ? ບໍ່ເປັນເດ້ຕິວ່າ. ປ້ານເປັນບໍ່ຄັນນາ? ສາງເທື່ອເອົາເມຍໄດ້ເຮັດນາເດ້. ເຄີຍບໍ່ປ້ານຄັນນາ? ປ້ານຄັນນານີ້ກໍພໍເປັນຢູ່. ເອີ ປ້ານຄັນນາພໍເປັນ ລາວເຄີຍປ້ານຢູ່ຕິ. ເຈົ້າກໍເຄີຍເຮັດນາຢູ່ບໍ່ ບໍ່ຊິງ? ເຄີຍດຳນາບໍ່? ເຄີຍຢູ່ແຕ່ນ້ອຍໆ. ເອີ ເຄີຍແຕ່ຍັງນ້ອຍ. ເຄີຍເຮັດຢູ່ໃສ? ຢູ່ໄທ. ໂອ້ ເຮັດນຳແມ່ບໍ່? ນຳພໍ່. ເຮັດນຳພໍ່. ເອີ ພໍ່ຄົນໄທບໍ່? ພໍ່ຄົນໄທ. ວັນນີ້ແມ່ເອົາຜົວໃໝ່ຫຼາຍຜົວນະ. ໂອ້ ແບບແມ່ລາວເອົາຫຼາຍຜົວ. ເອົາຫຼາຍຜົວແທ້ເນາະ. ໂອ້ ເອົາຜົວຄົນໄທຈັກຄົນແລ້ວຫັ້ນນະ? ຄົນທີສອງ. ໂອ້ ອັນທີ່ເຈົ້າໄປເຮັດນານັ້ນນະ ຜົວຄົນເກົ່າລາວ? ຄົນທີສອງ ຄົນທີສາມ. ຄົນທີສອງ. ໂອ້ ຄົນທີສາມພຸ້ນ. ຜົວຄົນໄທນະໄດ້ສາມຄົນແລ້ວ. ແມ່ນ. ທຳມະດາເນາະ. ແມ່ໄດ້ຜົວໄດ້ຄົນລະ ຜົວຄົນໄທລະ. ຜົວຄົນລາວລາວນີ້ເປັນຜົວທີໜຶ່ງແລ້ວບໍ່? ແມ່ນບໍ່ ພໍ່ເຈົ້ານີ້? ແມ່ນ. ຜົວທີທຳອິດເນາະ. ໄດ້ໄປພຸ້ນແລ້ວ ເອົາຢູ່ພຸ້ນກໍສາມຄົນ ລວມແລ້ວກໍເປັນສີ່ແລ້ວເນາະ. ເອົ້າ ເຮັດຈັ່ງໃດຊັ້ນ? ເລື່ອງຄູ່ອັນນີ້ມັນກໍຂຶ້ນຢູ່ກັບແບບວ່າ ແບບຜູ້ໃດຖືມາແນວໃດກໍແນວນັ້ນແຫຼະ ບໍ່ແຊນເດ້. ໂຕນີ້ເວົ້າກັນບໍ່ໄດ້ເນາະ. ເພິ່ນກຳນົດມາໃຫ້ລາວແນວນັ້ນເດ້. ເພິ່ນບໍ່ໄດ້ເນາະ. ແມ່ນ ເພິ່ນ ຄືເພິ່ນເວົ້າແຫຼະ ຟ້າກຳນົດມາໃຫ້ແຫຼະ. ຄືເຮົາ ຄືນີ້ແຫຼະນີ້ ເຮົາກໍມາເຮັດແບບຊີ້ ກໍເພິ່ນກຳນົດມາໃຫ້ເຮົາແນວນີ້ແລ້ວວະ. ຊ່ອຍເນາະ. ມາແບບຊ່ວຍຄົນໄປ ພົ້ນທຸກພົ້ນຍາກໄປເດ້. ຄືວ່າຊິງກໍໄດ້ຂຶ້ນເຮືອນໃໝ່ແລ້ວ ມື້ນີ້ກໍໄດ້ ສະບາຍເນາະ. ອີກບໍ່ດົນກໍໄດ້ຫ້ອງນ້ຳ ອັນນີ້ຄ່ອຍເປັນຄ່ອຍໄປ ຫ້ອງນ້ຳນີ້ກໍໄດ້. ເຮັດໄປ ເພາະວ່າມັນກໍຍັງຊິເຮັດຕົວນັ້ນຢູ່ ເປັນຂັ້ນຕອນໄປ. ຍັງເຮັດກອກຢູ່ຕິ? ຖືວ່າມື້ນີ້ບໍ່ໄດ້ເຮັດຫຍັງແລ້ວ ມື້ນີ້ສາມມື້ນັບໄປເລີຍ. ແຕ່ຢ່າລືມເກືອໄກ່ເດ້ ໄກ່ນະເກືອໄດ້. ວ່າຊິເຮັດບໍ່ໄດ້ເນາະ ບໍ່ເກືອໄກ່ບໍ່? ໄກ່ນະເກືອໄດ້ເດ້. ຊິເຮັດຫຍັງບໍ່ໄດ້ເລີຍບໍ່? ເຮັດໄດ້ຢູ່ ໜຶ້ງເຂົ້າໜຶ້ງນ້ຳ ເປົ່າຟືນເປົ່າໄຟເນາະ. ເຫັນວ່າຊິງວ່າຂ້ອຍບໍ່ກິນເຂົ້າດອກ ມື້ນີ້ສາມມື້ຊິກິນ. ບໍ່ແຮງເນາະ. ດີໃຈຢູ່ບໍ່? ມີຂ່າວມາເພີ່ມຊີ້ກໍໄດ້. ກໍດີໃຈຢູ່. ດີໃຈຢູ່ລາວວ່າ. ກໍຊ່ຳນີ້ແຫຼະ ບໍ່ຊິງນະ ພີ່ນ້ອງເອີຍ ຊິເອົາຫຍັງກັບລາວ ລາວເປັນຄົນບໍ່ເວົ້າບໍ່ຫຍັງເນາະ. ແຕ່ວ່າລາວກໍເວົ້າໄດ້ຢູ່ ຂອບໃຈເດີນະເນາະ ເວົ້າໄດ້ຢູ່ເນາະ ບ່າວສິງເນາະ. ເວົ້າເບິ່ງດູຊະ ຂອບໃຈເດີ ທີ່ມາເຮັດ ເພີ່ມເຮັດຫ້ອງນ້ຳໃຫ້ວ່າຊີ້ ເວົ້າເບິ່ງດູ. ຂອບໃຈຫຼາຍໆເດີ ແລ້ວກໍໄດ້ແຫຼະ. ຂອບໃຈເດີ. ມາຊິກະ ເອົ້າ ຊັ້ນຂ້ອຍຊິໄປວຽກໄດ້ບໍ່ໄດ້ ຈັກຊິໄປວຽກ ຈັກຊິແມ່ນເມືອແລ້ວ ມັນຮ້ອນແທ້. ກໍແຕ່ມານີ້ຍັງບໍ່ໄດ້ບົດເນາະ. ໄປ ສະໄປເດີ ບ່າວສິງເດີ ມື້ໜ້າພຸ້ນແຫຼະຊິແວະມາໃໝ່ເດີ. ສະບາຍດີນີ້. ໂດຍ ຂອບໃຈ ສະບາຍດີ ໂດຍ ໂດຍ. ມາມື້ໃໝ່ກັນ ມາແຈ້ງອີກເນາະ. ມື້ອື່ນນີ້ແຫຼະ ຂ້ອຍຊິມາເອົາເລກຫົກໂຕນຳບ່າວສິງ. ເອົາ ແມ່ນ ບໍ່ມີຫຍັງເດ້. ໂດຍ ໂດຍ. ບໍ່ມີຂ່າວຫຍັງມາ ບໍ່ໄດ້ ດຽວ ຫ້ອງນ້ຳຫຍັງ ບໍ່ໄດ້ມີຫຍັງ. ດຽວກໍມາ ພີ່ນ້ອງເອີຍ ຄ່ອຍເປັນຄ່ອຍໄປເນາະ ຊ່ອຍກັນຜູ້ລະເລັກລະນ້ອຍນີ້ແຫຼະ. ໄປ ຂ້ອຍຊິເມືອໄດ້ບັດນີ້ເດີ ສະບາຍດີແລ້ວບໍ່? ສະບາຍດີເດ້. ສະບາຍດີແລ້ວ. ສະບາຍດີແລ້ວ ຫຍອກລາວພີ່ນ້ອງເອີຍ. ມາ ໄມຂ້ອຍເດີ ໄປເດີໄດ້ບັດນີ້. ໂດຍ ເວົ້າຫຍອກເວົ້າສິງນຳພີ່ນ້ອງເອີຍ. ໄປ ສະບຸນກະຊິຂໍໂຕລາພາຈາກກ່ອນພີ່ນ້ອງເອີຍ. ມື້ນີ້ກໍໄດ້ ມື້ໜ້າພຸ້ນແຫຼະຈັ່ງຊິມາໃໝ່ເນາະ. ມື້ນີ້ກໍໄປກ່ອນ. ຂອບບຸນຂອບຄຸນເດີ FC ທຸກຄົນທີ່ເຂົ້າມາເບິ່ງມາຊົມ ຄອຍຕິດຕາມ ແລ້ວກໍໃຫ້ກຳລັງໃຈ ແລ້ວກໍເບິ່ງຄລິບບໍ່ຂ້າມໂຄສະນາເນາະ. ຂອບບຸນຂອບຄຸນທາງອ້າຍເພິ່ນທີ່ໃຫ້ວຽກໃຫ້ງານສາວບຸນອີກແລ້ວພີ່ນ້ອງເອີຍ ມາສົມທົບເຮັດຫ້ອງນ້ຳຂອງບ່າວສິງເນາະ. ຖ້າວ່າສາວບຸນມາບໍ່ຜິດພາດປະການໃດກໍຂໍໂທດຂໍອະໄພພີ່ນ້ອງ FC ປ້າລຸງເບິດສູ່ຜູ້ສູ່ຄົນ. ສຳລັບຄລິບນີ້ໄປແລ້ວພີ່ນ້ອງ ພົບກັນຄລິບໜ້າເດີ. ສຳບາຍດີ.